ສະບາຍດີ ເຮົາມາຕໍ່ຄລິບທີ 9 ເນາະ 3000 ຄຳສັບຈາກ Oxford ເນາະ 3000 words Oxford. ມື້ນີ້ເຮົາຮຽນກ່ຽວກັບຕົວ I ເນາະ ຕົວ I ຖ້າວ່າຕົວ I ລ້າໆເນາະ ຕົວ I ລ້າໆນີ້ຈະເປັນ pronoun pronoun ແປວ່າຂ້ອຍເນາະ ແປວ່າຂ້ອຍ. ຖ້າວ່າ ice ເນາະ ice ice ເປັນຄຳນາມນີ້ແປວ່າກະແລັມເນາະ ບໍ່ແມ່ນກະແລັມເນາະ ice ແປວ່ານ້ຳກ້ອນ ຫຼືວ່ານ້ຳແຂງເນາະ. ຖ້າວ່າ ice cream ເນາະ ice cream ແປວ່າກະແລັມ ອັນນີ້ເນາະ. ຖ້າວ່າ idea idea ກໍຄືມີແນວຄິດ ຫົວຄິດເນາະ ຫົວຄິດປະດິດສ້າງ. If ເນາະ ຕົວນີ້ if if ແປວ່າຖ້າວ່າເນາະ ອັນນີ້ເນາະ. Imaging ເນາະ imaging ນີ້ກໍຄືແປວ່າວາດພາບຂຶ້ນມາໃນຫົວເນາະ ສຳນຶກຂຶ້ນມາໃນຫົວເນາະ. ເວລາເຮົາ ໝູ່ເວົ້າເລື່ອງມາ ເຮົາ image image ຂຶ້ນມາ image ນີ້ເນາະ ຂຶ້ນມາກໍຄືເຮົາວາດພາບຂຶ້ນມາໃນຫົວເນາະ. ຕໍ່ມາ important ເນາະ important ແປວ່າສຳຄັນເນາະ. ຕໍ່ມາ improve ເນາະ improve improve ແປວ່າປັບປຸງເນາະ ປັບປຸງ ປ່ຽນແປງ ປັບປຸງໃນທາງທີ່ດີຫັ້ນແຫຼະ ວ່າຊັ້ນຊະ. ຕໍ່ມາ in in ແປວ່າໃນ ຢູ່ໃນເນາະ ຂ້າງໃນ ດ້ານໃນ. ຕໍ່ມາ include include ແປວ່າລວມເຖິງເນາະ ລວມເອົາ ລວມເຖິງ. ຕໍ່ມາ information information ກໍຄືຂໍ້ມູນຂ່າວສານເນາະ ຫຼືວ່າຂໍ້ມູນເປັນຄຳນາມເນາະ. ບັດນີ້ຕົວຕໍ່ມາ interest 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 ນີ້ເປັນໄດ້ທັງສອງເນາະ ເປັນຄຳນາມກັບເປັນຄຳກິລິຍາ ແປວ່າສົນໃຈ ຫຼືວ່າໜ້າສົນໃຈ. ບັດນີ້ interested ເນາະ interested interested ກໍຄືໜ້າສົນໃຈ ເປັນ adjective ອັນນີ້ເນາະ ຄືກັນກັບ interesting interesting ກໍໜ້າສົນໃຈ. ຕົວຕໍ່ມາ internet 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 ກໍຄືອິນເຕີເນັດຫັ້ນແຫຼະ ສັນຍານ ຫຼືວ່າເຄືອຂ່າຍອິນເຕີເນັດ. ຕົວນີ້ interview interview ເປັນໄດ້ທັງສອງ ເປັນໄດ້ທັງຄຳນາມກັບຄຳກິລິຍາເນາະ ກໍຄື interview ກໍຄືສຳພາດເອົາຂໍ້ມູນເນາະ ຫຼືວ່າການສຳພາດເອົາຂໍ້ມູນ. Into into ເປັນ preposition ເນາະ into ກໍຄືເຂົ້າຂ້າງໃນເນາະ. Introduce introduce ອອກສຽງຕົວຊໍນີ້ເນາະ ce ອອກສຽງຕົວຊໍ introduce ແປວ່າແນະນຳເນາະ. ຕໍ່ມາ island island ກໍຄືເກາະເນາະ ເກາະ ຫຼືວ່າດອນ ບ້ານເຮົາເອີ້ນດອນເນາະ ເຮົາ ຄັນເປັນທະເລເຂົາເອີ້ນວ່າເກາະ ແຕ່ວ່າຢູ່ກາງຂອງເຮົາເອີ້ນສ່ວນຫຼາຍວ່າດອນເນາະ. ຕໍ່ມາ it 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 ແປວ່າມັນເນາະ ໃຊ້ກັບວັດຖຸສິ່ງຂອງເນາະ ເປັນຄຳ pronoun ໃຊ້ເອີ້ນແທນຊື່ເນາະ ເຮົາເອີ້ນວ່າມັນ. ບັດນີ້ is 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 ອັນນີ້ເນາະ is ຕົວນີ້ກໍເປັນ def ເນາະ ແປວ່າຢູ່ໃນກຸ່ມຂອງມັນແຫຼະເນາະ ອັນນີ້ນະ ຢູ່ໃນກຸ່ມຂອງ ຖືວ່າ it ນີ້ເນາະ ແຕ່ວ່າເຮົາກໍແປວ່າມັນ ຫຼືວ່າຂອງມັນເນາະ ອັນນີ້ເນາະ. ສຳລັບຕົວ I ເນາະ ແລະ ເປັນຄລິບທີ 9 ແລ້ວກໍຕໍ່ໄປຄລິບທີ 10 ເນາະ ຄລິບທີ 10 ຈະຮຽນກ່ຽວກັບ ເອົາສອງໂຕລວດເລີຍເນາະ ເອົາໂຕ J ກັບໂຕ K ເຂົ້າກັນເລີຍເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ.